ສະບາຍດີ ມື້ນີ້ກໍມາພົບກັບນ້ອຍສາວລາວໃຕ້ເຊັ່ນເກົ່າເຊັ່ນເຄີຍ ຊຶ່ງມື້ນີ້ນ້ອຍສາວລາວໃຕ້ເນາະ ກໍໄດ້ນຳພາບັນດາທ່ານມາຢູ່ທີ່ບ້ານຄັນເກີງ ນະຄອນປາກເຊ ແຂວງຈຳປາສັກເນາະ. ຊຶ່ງມື້ນີ້ພວກເຮົາກໍຈະພາບັນດາທ່ານມາຮູ້ຈັກກັນກັບຮ້ານອາຫານນ້ອຍໆ ທີ່ຕັ້ງຢູ່ແຄມທາງຮ້ານໜຶ່ງເນາະ ຊຶ່ງເພິ່ນກໍໄດ້ມີການຈຳໜ່າຍອາຫານຊິກເນເຈີຂອງນະຄອນປາກເຊພວກເຮົາ ຫຼືວ່າແຂວງຈຳປາສັກພວກເຮົາ ກໍຄືຈະເປັນຂີ້ເຫຼົ້າແຊດນັ້ນເອງເນາະ. ຊຶ່ງຂີ້ເຫຼົ້ານີ້ ຊຶ່ງຈະເປັນອາຫານຊິກເນເຈີຂອງພີ່ນ້ອງຊາວໃຕ້ພວກເຮົາ ຜູ້ໃດບໍ່ຈັກຂີ້ເຫຼົ້າກໍຖືວ່າບໍ່ໄດ້ເກີດຢູ່ໄທໃຕ້ເດີເນາະ ເນື່ອງຈາກວ່າຂີ້ເຫຼົ້ານີ້ເປັນຂີ້ເຫຼົ້າສູດທີ່ວ່າແຊບເນາະ ແລ້ວກໍເປັນອາຫານຫຼັກ ຖືວ່າເປັນອາຫານໝາກສົ້ມຂອງຄົນໄທໃຕ້ເຂົາມັກກິນກັນເນາະ. ຊຶ່ງມື້ນີ້ພວກເຮົາກໍໄດ້ນຳພາອ້າຍອາປິງເນາະ ເປັນພິທີກອນຊື່ດັງຈາກນະຄອນຫຼວງວຽງຈັນເນາະ ເພິ່ນກໍຈະເດີນທາງມຸ່ງໜ້າໄປຢູ່ທີ່ນະຄອນຫຼວງວຽງຈັນ ເພິ່ນກໍຢາກຊື້ໄປຕ້ອນ ເພາະວ່າເພິ່ນວ່າມີພີ່ນ້ອງໄທໃຕ້ເພິ່ນສັ່ງຢາກກິນຂີ້ເຫຼົ້າແຊບ ເພິ່ນວ່າ ກໍເລີຍມື້ນີ້ນ້ອຍສາວລາວໃຕ້ກໍເລີຍພາເພິ່ນມາຊື້ຢູ່ທີ່ຮ້ານແຫ່ງໜຶ່ງເນາະ ຊຶ່ງເປັນຮ້ານເອື້ອຍຈຽບເນາະ ຕັ້ງຢູ່ສີ່ແຍກບ້ານຄັນເກີງເດີ. ຜູ້ໃດທີ່ວ່າໄກໄປໄກມາຢາກມາອຸດໜູນເພິ່ນກໍສາມາດມາຊື້ໄດ້ ແລ້ວກໍພິເສດຮ້ານເພິ່ນນີ້ ເພິ່ນວ່າມີຄົບເຄື່ອງ ບໍ່ວ່າຈະເປັນໝາກຖົ່ວ ໝາກເຂືອ ຜັກຫອມ ຜັກບົ້ງອື່ນໆເນາະ. ພິເສດເພິ່ນວ່າມື້ນີ້ເພິ່ນວ່າມີບັກເດື່ອນຳໃດ ເພິ່ນວ່າເນາະ ແລ້ວກໍສິ່ງທີ່ຂາດບໍ່ໄດ້ກໍຄືຈະເປັນໝາກຫຸ່ງນັ້ນເອງເນາະ. ສຳລັບມື້ນີ້ອ້າຍອາປິງພວກເຮົາກໍຈະສັ່ງໄປຢູ່ 10 ຖົງດ້ວຍກັນ ແຕ່ວ່າພວກເຮົາມາແບບດ່ວນເນາະ ກໍເລີຍຂໍໃຫ້ເພິ່ນແບບດ່ວນໆ ເພາະວ່າເພິ່ນຈະເດີນທາງໃນເວລາ 2 ໂມງເນາະ. ແຕ່ວ່າສຳລັບເພິ່ນວ່າ ຖ້າວ່າຜູ້ໃດທີ່ວ່າຈະຊື້ຈຳນວນຫຼາຍໃຫ້ຕິດຕໍ່ແມ່ນກ່ອນ ຫຼືວ່າໂທມາສັ່ງກ່ອນເດີ ເນື່ອງຈາກວ່າເພິ່ນຈະໄດ້ກະກຽມອາຫານມ້ຽນໃຫ້ຖ້າເນາະ. ແລະມາຮອດນີ້ຂີ້ເຫຼົ້າພວກເຮົາກໍໄດ້ຄົບຕາມຈຳນວນແລ້ວ ແລ້ວກໍຂໍມຸ່ງໜ້າໄປຢູ່ທີ່ນະຄອນຫຼວງວຽງຈັນກ່ອນເດີ. ບາຍບາຍ.